ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວນຶກກຳລັງຢູ່ທີ່ບ້ານນ້ຳປັງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ຈຸດປະສົງທີ່ບ່າວນຶກມາບ້ານນ້ຳປັງກະພໍດີບ່າວນຶກຢາກໄປຫຼິ້ນຕາດຢູ່ທາງນັ້ນພຸ້ນ ພີ່ນ້ອງເນາະ. ນີ້ ເຂົາຈະວ່າຈະມີຕາດຢູ່ເບື້ອງນີ້ນີ້ ພີ່ນ້ອງເນາະ. ອັນນີ້ຈະເປັນທາງໄປໄຮ່ໄປສວນ ໄປນາ ພີ່ນ້ອງເນາະ. ແຕ່ກະບໍ່ແນ່ໃຈວ່າຢູ່ນີ້ມັນ ຢູ່ບ້ານນ້ຳປັງນີ້ມັນຊົນເຜົ່າຫຍັງ ຍັງບໍ່ທັນໄດ້ຖາມເຂົາເຈົ້າ. ລອງໄປເບິ່ງຈັກໜ້ອຍໜຶ່ງກ່ອນ ພີ່ນ້ອງເນາະ. ເຂົາວ່າທາງຍາກຢູ່ວ່າຊັ້ນ ພີ່ນ້ອງ. ທາງໄປຕາດ ແມ່ນທາງນີ້ບໍ່? ບໍ່ແມ່ນຕິບໍ່? ສະບາຍດີອ້າຍເອື້ອຍເນາະ. ໂອ້ ກຳລັງໄປໄຮ່ມາແມ່ນບໍ່? ໄປສວນມາເນາະ. ເພາະວ່າມີອັນຕາດນ້ຳປັງຢູ່ທາງນີ້ວ່າຊັ້ນ, ເຂົາກໍວ່າເສັ້ນທາງກໍມັນກໍຢາກຍາກລຳບາກໜ້ອຍໜຶ່ງວ່າຊັ້ນ ພີ່ນ້ອງເນາະ. ເບິ່ງນີ້ຄືຊິປະມານຈັກຫຼັກນີ້ ຈາກນີ້ໄປນະອ້າຍ? ຈາກນີ້ໄປນະ? ແມ່ນ. ຈັກກິໂລແມັດ? ຫຼັກໜຶ່ງ. ໂອ້ ກໍຄືວ່າກໍໄກຢູ່ ພີ່ນ້ອງເນາະ, ເພາະວ່າເສັ້ນທາງມັນຈະລຳບາກໜ້ອຍໜຶ່ງເນາະ, ຈະເປັນທາງແດງ ບໍ່ແມ່ນທາງລາດຢາງເດ້. ເອົາເປ້ຫຍັງມາຫັ້ນ? ເຄື່ອງ ເຄື່ອງ ເຂົ້າ ອັນ ເປັນຜັກເປັນເຫັດ. ດຽວຂໍອະນຸຍາດຖາມ ເຮົາເປັນຊົນເຜົ່າຫຍັງເກາະ? ເຜົ່າລາວລຸ່ມນີ້. ລາວລຸ່ມ. ຊົນເຜົ່າລາວລຸ່ມເນາະ. ຢູ່ບ້ານນ້ຳປັງນີ້ກະລາວລຸ່ມໝົດ ຫຼືວ່າມີກຶມມຸ ມີຊົນເຜົ່າມົ້ງບໍ່? ລາວລຸ່ມ. ອໍ ມີແຕ່ລາວລຸ່ມໝົດເນາະ. ອັນນີ້ມາຄັ້ງແລກ. ຄັ້ງແລກ. ໄດ້ຍິນເຂົາວ່າມີອັນຕາດນ້ຳປັງວ່າຊັ້ນ ງາມໆວ່າຊັ້ນ. ງາມ. ຢູ່ທາງນີ້ແຫຼະ. ໂອເຄ ຂອບໃຈຫຼາຍໆເດີ. ໂດຍ ໂດຍ ຂອບໃຈ. ໂອ້ ນີ້ກໍຊິໄປຕໍ່ ຫຼືວ່າຊິພໍສ່ຳນີ້ຫົວນີ້ເນາະ ທາງມັນ. ໂອ້ ຄືຊິແບບນີ້ໄປຕິເນາະ ທາງກໍໄດ້. ບໍ່ຍາກ ແບບນີ້ແຫຼະ. ໄດ້ຂ້າມນ້ຳຈັກບ່ອນອ້າຍ? ຂ້າມນ້ຳໜຶ່ງນີ້ ສອງຫັ້ນ ສາມຫັ້ນ ຂອງທີສາມ ແລ້ວກໍເລາະຫ້ວຍຂຶ້ນໄປບັດນີ້ ໄປໜ້ອຍໜຶ່ງກໍ ເລາະຫ້ວຍຂຶ້ນອີກ. ເລາະຫ້ວຍຂຶ້ນໄປໜ້ອຍໜຶ່ງກໍໄດ້. ໂອເຄ ໂອເຄ. ຈອດລົດໄວ້ບ່ອນໃດບ່ອນໜຶ່ງແລ້ວກໍໄປ. ດຽວຈອດລົດໄວ້ເດີ່ນ ມັນມີເດີ່ນ. ກໍມີເດີ່ນນະ. ອໍ ມີຄົນເກັບປີ້ບໍ່? ບໍ່ ບໍ່ມີເນາະ. ໂອເຄ ຂອບໃຈຫຼາຍໆເດີ. ໂດຍ ໂຊກດີປີໃໝ່. ໂອເຄ ໂອເຄ ໂອເຄ. ອູ້ ທາງມື່ນຢູ່ເດ້ນີ້. ໂອ້ ໄປຂ້າມນ້ຳສອງສາມບ່ອນວ່າຊັ້ນ ພີ່ນ້ອງເນາະ. ນີ້ ມາເບິ່ງກັນວ່າຊິໄປໄດ້ຢູ່ບໍ່. ໂອ້ ທາງຍາກຢູ່ ພີ່ນ້ອງ, ແຕ່ວ່າເຮົາຢາກເຫັນຕາດ. ອັນນີ້ຈະເປັນນ້ຳປັງ ພີ່ນ້ອງເນາະ, ນ້ຳປັງ. ອັນນີ້ທາງເໜືອ ໃນທາງໃຕ້ເນາະ. ແຕ່ວ່າໃນຊ່ວງນີ້ຝົນຕົກ ພີ່ນ້ອງເນາະ, ຊ່ວງຝົນຕົກແລ້ວນ້ຳຈະຂຸ້ນ. ເບິ່ງແລ້ວຄືວ່າເປັນຕາມີອັນປາ ມີປູ ມີກຸ້ງຫຼາຍ ພີ່ນ້ອງເນາະ. ເບິ່ງໄໝ ຄືແບບເປັນທຳມະຊາດແຮງ ພີ່ນ້ອງເນາະ. ດຽວບ່າວນຶກຈະເບິ່ງເສັ້ນທາງຊິໄປ ພີ່ນ້ອງເນາະ. ບາງທີໜ້າຈະຍາກແຕ່ບ່ອນນີ້ແຫຼະ ພີ່ນ້ອງເນາະ. ແຕ່ວ່າໄດ້ຂ້າມນ້ຳເປັນສອງສາມບ່ອນພຸ້ນ. ຕອນນີ້ບ່າວນຶກມາຮອດ ໜ້າຈະຢູ່ໃກ້ໆ ອັນ ເຂົາວ່າມີນ້ຳຕົກຕາດ ພີ່ນ້ອງເນາະ. ນີ້ ກະບ່າວນຶກກະຄືວ່າໄດ້ຍິນສຽງນ້ຳຕົກ ພີ່ນ້ອງເນາະ. ນີ້ ຢູ່ເໜືອນີ້ ພີ່ນ້ອງເນາະ, ຈະມີທາງເຂົາຍ່າງໄປນີ້ເນາະ, ທາງລົດຊິ່ງເນາະ, ລົດໃຫຍ່ມັນມາຮອດແຕ່ບ່ອນນີ້ ພີ່ນ້ອງເນາະ. ນີ້ ຮອດແຕ່ນີ້. ນີ້ ນີ້ ອັນນີ້ຈະເປັນເສັ້ນທາງທີ່ບ່າວນຶກມາເມື່ອກີ້ນີ້. ບ່າວນຶກຈະເອົາລົດໄວ້ນີ້ເບິດໜຶ່ງກ່ອນເນາະ. ກະບໍ່ໄກ ປະມານ 10 ປາຍແມັດ ພີ່ນ້ອງເນາະ. ນີ້ ຢູ່ທາງນັ້ນ. ດຽວບ່າວນຶກຈະເບິ່ງວ່າຖ້າມັນໄປໄກ ບ່າວນຶກກະຈະບໍ່ໄປ ພີ່ນ້ອງເນາະ, ເພາະວ່າມັນຄືວ່າ ຕອນນີ້ບ່າວນຶກກຳລັງຢູ່ໃນປ່າດົງ ທີ່ແບບ ອາກາດຄືແບບປອດໂປ່ງດີ ແບບເຢັນດີ ພີ່ນ້ອງເນາະ. ນີ້ ຫຼຽວໄປທາງໃດກໍເປັນແບບພູຜາປ່າໄມ້ ພີ່ນ້ອງ, ແບບອຸດົມສົມບູນ ອຸດົມສົມບູນຢູ່ ພີ່ນ້ອງເນາະ, ປ່າໄມ້ຢູ່ເຂດນີ້ເນາະ. ຍິນສຽງຈັກຈັ່ນ ສຽງນົກ ສຽງກາ ສຽງແມ່ນຫຍັງຮ້ອງ ພີ່ນ້ອງເນາະ. ຄືແບບນ້ຳກະຂຸ້ນໆໜ້ອຍໜຶ່ງ ເພາະວ່າຝົນຕົກ ພີ່ນ້ອງເນາະ. ດຽວບ່າວນຶກຈະເອົາລົດໄວ້ນີ້ ແລ້ວກະບ່າວນຶກກໍຈະ ຍ່າງໄປເບິ່ງວ່າມັນຢູ່ໃກ້ໆນີ້ບໍ່ ຫຼືວ່າມັນຢູ່ໄກພີ່ນ້ອງເນາະ. ຄັນມັນຢູ່ໄກ ບ່າວນຶກກໍຈະບໍ່ໄປພີ່ນ້ອງ ຈະມີແຕ່ພາທຸກຄົນເຂົ້າມາປ່າ ມາເບິ່ງຄວາມອຸດົມສົມບູນຂອງປ່າໄມ້ຢູ່ໃນບ້ານນ້ຳປັງພີ່ນ້ອງເນາະ. ບ້ານນ້ຳປັງຂຶ້ນກັບເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອພີ່ນ້ອງເນາະ. ດຽວບ່າວນຶກຈະຍ່າງເຂົ້າໄປເລິກໆໜ້ອຍໜຶ່ງພີ່ນ້ອງເນາະ. ໂອ້ ກະແບບ ເຫັນບໍ່? ນີ້ມັນຈະເປັນອັນຜາຫີນພີ່ນ້ອງ ມັນຈະເປັນຜາຫີນໝົດ ເຫັນບໍ່? ນີ້ ໂອ້ ແບບຄ້າຍໆຄືກຳແພງພີ່ນ້ອງ ເຫັນບໍ່? ອັນນີ້ຈະເປັນຫີນ ເຫັນຫີນຢູ່ພີ່ນ້ອງເນາະ. ໜ້າຈະຕາດທີ່ເພິ່ນວ່າໜ້າຈະຢູ່ໃກ້ໆນີ້ພີ່ນ້ອງເນາະ ເພາະວ່າມັນຈະມີຫີນ ຜາຫີນແບບນີ້ພີ່ນ້ອງເນາະ ຈະມີຕາດເນາະ. ບ່າວນຶກກໍບໍ່ເຄີຍມາຈັກເທື່ອ ມີແຕ່ໄດ້ຍິນເຂົາເຈົ້າວ່າພີ່ນ້ອງເນາະ ຕອນໃນຊ່ວງບຸນສົງການ ມື້ກ່ອນພຸ້ນກະມີອັນຄົນມາຫຼິ້ນຢູ່ໃນຕາດນ້ຳປັງນີ້ວ່າຊັ້ນພີ່ນ້ອງເນາະ. ເອົາເຫຼົ້າເອົາເບຍມາກິນ ແບບເຢັນດີຫັ້ນນະເນາະ. ໃນຊ່ວງນີ້ຈະເປັນຊ່ວງລະດູຮ້ອນເດ້ຫັ້ນນະ. ຄືຊິເຢັນດີພີ່ນ້ອງເນາະ. ເນາະ ຄືວ່າເຂົາເຈົ້າບໍ່ໄດ້ຖາງອັນນີ້ພີ່ນ້ອງເນາະ ເຂົາເຈົ້າຈະບໍ່ຖາງອັນທາງເຂົ້າໄປນີ້ນະ. ເສຍດາຍ ມັນຢູ່ອັນໃກ້ບ້ານເຮົາເດ້. ໂອ້ ໜ້າຈະແມ່ນຕາດໂຕນີ້ບໍ? ດຽວໄປເບິ່ງກ່ອນພີ່ນ້ອງເນາະ. ຕອນນີ້ບ່າວນຶກຄືມາຄົນດຽວພີ່ນ້ອງເນາະ. ອູ້ ຜັກກູດພີ່ນ້ອງເນາະ ຜັກກູດ ອາຫານ. ໂອ້ ໜ້າຈະນີ້ຕິວ່າຕາດ. ອໍ ແມ່ນລະ ແມ່ນລະ ຕາດນີ້ພີ່ນ້ອງເນາະ. ແຕ່ວ່າເຂົາເຈົ້າບໍ່ໄດ້ອັນບູລະນະຮັກສາ ແບບບໍ່ເຮັດເປັນແຫຼ່ງທ່ອງທ່ຽວນະພີ່ນ້ອງເນາະ. ໂອ້ ກໍຄືວ່າງາມແຮງພີ່ນ້ອງ ນີ້. ບໍ່ໄດ້ເຫັນແລ້ວພີ່ນ້ອງເນາະ ເຫັນບໍ່? ຈັບຢູ່ງ່າໄມ້ຫັ້ນນະ. ໂອ້ ໂອ້ ຄັກພີ່ນ້ອງເນາະ ເອົາເຫຼົ້າເບຍມາກິນຢູ່ນີ້ຄືຊິຄັກແຮງເນາະ. ເຫັນບໍ່ ຄວາມອຸດົມສົມບູນ. ອັນນີ້ຈະເປັນເຫັດແຄນພີ່ນ້ອງເນາະ ເຫັດແຄນ. ແລ້ວມີເຫັດຂາວເດ້ ມີເຫັດຂາວພີ່ນ້ອງເນາະ. ໂອ້ ຜັກກູດນີ້ກໍມີພີ່ນ້ອງເນາະ. ໂອ້ ເກັບຜັກກູດໄປກິນກໍໄດ້ນະ. ໂອ້ ຈະມີອັນຜາຫີນຢູ່ຫັ້ນພີ່ນ້ອງເນາະ ນີ້. ເອົ້າ ສຸດຍອດເລີຍ ສຸດຍອດເລີຍ ງາມແຮງພີ່ນ້ອງເນາະ ງາມ ງາມ ງາມ. ໂອ້ ມັນນ້ຳຂຸ່ນພີ່ນ້ອງເນາະ ຄັນນ້ຳບໍ່ຂຸ່ນກໍຄືຊິໂອເຄຄັກແດ່ພີ່ນ້ອງເນາະ. ດຽວຈັກໜ້ອຍບ່າວນຶກຈະພາທຸກຄົນໄປ ຂຶ້ນໄປຢູ່ພຸ້ນເນາະພີ່ນ້ອງເນາະ. ແລ້ວກະຈະມີອັນຫີນຢູ່ພຸ້ນແຫຼະພີ່ນ້ອງເນາະ. ດຽວບ່າວນຶກຈະພາທຸກຄົນຂຶ້ນໄປເບິ່ງຢູ່ນີ້ກ່ອນ. ໂອ້ ສຸດຍອດເລີຍພີ່ນ້ອງ ນ້ຳຕົກຕາດສວຍງາມ. ວ້າວ ອາບນ້ຳຢູ່ນີ້ຄັກພີ່ນ້ອງ ອາບນ້ຳເຢັນໆ ກິນເບຍເຢັນໆ ຢູ່ນີ້ພີ່ນ້ອງເນາະ. ງາມແຮງ ສວຍງາມແຮງ. ແລ້ວກໍຈະມີອັນຜາຫີນຢູ່ນີ້ພີ່ນ້ອງເນາະ. ດຽວເຮົາຈະພາທຸກຄົນເບິ່ງ ນີ້ ຈະມີຜາຫີນຢູ່ນີ້ ສູງໆ ພີ່ນ້ອງເນາະ ສູງເກືອບສ່ຳກັບຕົ້ນໄມ້ໃຫຍ່ແລ້ວພີ່ນ້ອງເນາະ. ອາກາດກໍຄືວ່າບໍ່ທັນຮ້ອນເດີພີ່ນ້ອງເນາະ. ຊ່ວງນີ້ນ້ຳຂຸ່ນພີ່ນ້ອງເນາະ ບໍ່ຄ່ອຍໂອເຄປານໃດ. ນີ້ຈະມີຜາຫີນໃຫຍ່ໆ ຢູ່ນີ້ ນີ້ ຈະມີອັນຜາຫີນຢູ່ນີ້. ຢອງຢູ່ຫັ້ນພີ່ນ້ອງເນາະ. ນີ້ ຢອງກັນຢູ່ເຊີຍ. ໂອເຄ ດຽວບ່າວນຶກຈະກັບກ່ອນ ເພາະວ່າເຮົາປະລົດໄວ້ດົນບໍ່ໄດ້ພີ່ນ້ອງເນາະ. ບ່າວນຶກເອົາມໍໄຊໄວ້ພຸ້ນເນາະ ມາບ່າວນຶກຊື່ໆເນາະ. ຢ້ານມີອັນຄົນບໍ່ດີມາຫຍັງຫັ້ນນະ ມາທຳລາຍລົດເຮົາຫັ້ນນະ. ບ່າວນຶກມາແປັບດຽວຊື່ໆ. ຄືວ່າອາກາດເຢັນດີພີ່ນ້ອງ ເຢັນດີເນາະ. ສ່ວນຫຼາຍກໍຈະເປັນປ່າໄມ້ ໄມ້ບົງພີ່ນ້ອງເນາະ ປ່າໄມ້ບົງ ໄມ້ບົງ. ສ່ວນຫຼາຍກໍຈະເປັນປ່າໄມ້ບົງພີ່ນ້ອງເນາະ. ອາກາດເຢັນດີ ປອດໂປ່ງດີພີ່ນ້ອງ. ນີ້ ທາງນີ້ກໍຜາຫີນໝົດພີ່ນ້ອງເນາະ ຜາຫີນເນາະ. ນີ້ ຄືວ່າຫຼາຍພັນປີພີ່ນ້ອງເນາະ. ຕອນທີ່ຍັງບໍ່ມີຫ້ວຍນີ້ກໍຄືແບບຈະເປັນ ແມ່ນຫຍັງເກາະ ຈະເປັນດິນທີ່ແບບພຽງຫັ້ນນະ. ເມື່ອເວລາມີອັນນ້ຳມາເນາະ ນ້ຳປັງເນາະ ນີ້ກໍຈະ ນ້ຳນີ້ຈະເຊາະ ເຊາະ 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 ເທື່ອລະເລັກເທື່ອລະນ້ອຍ ກໍຈະເປັນຜາຫີນເລິກໆແບບນີ້ພີ່ນ້ອງເນາະ. ນີ້ ນີ້ ຈະມົວໆແດ່ໜ້ອຍໜຶ່ງພີ່ນ້ອງເນາະ. ຊ່ວງນີ້ກະໜໍ່ໄມ້ກະກຳລັງປົ່ງພີ່ນ້ອງເນາະ. ເຂົາຈູດໄຮ່ຈູດສວນເນາະ ຝົນຕົກໃສ່ ແລ້ວກໍຈະມີນັ້ນເນາະ ຈະໜໍ່ໄມ້ແຕກອອກມາແມ່ນຫຍັງຫັ້ນນະ. ໂອ້ ຕອນທີ່ນ້ຳແຫ້ງ ນ້ຳໄຫຼມາຫຼາຍໆເນາະ ຕອນນ້ຳຫຼາຍນີ້ ພຸ້ນພີ່ນ້ອງເນາະ ຖ້ວມມາຮອດພີ້ແຫຼະ. ນີ້ຄືຊິເລິກແຮງພີ່ນ້ອງເນາະ ນ້ຳປັງ. ດຽວບ່າວນຶກຈະພາທຸກຄົນໄປກັບຄືນໄປໃນໝູ່ບ້ານພີ່ນ້ອງເນາະ. ສະບາຍດີແມ່ເດີ. ອີ່ແມ່ກຳລັງຊິໄປອັນ ໄປສວນ ຫຼືວ່າໄປໄຮ່? ໄປສວນ. ໄປສວນ. ອີ່ແມ່ປູກຫຍັງ? ດຽວຖາມແມ່ປຸບໜຶ່ງກ່ອນເນາະ. ໂອ້ ຢາກຖາມໄວ້ເພື່ອເປັນຄວາມຮູ້ພີ່ນ້ອງເນາະ. ແມ່ກຳລັງອັນ ຊິໄປສວນວ່າຊັ້ນເນາະ. ປູກຫຍັງແມ່? ມາປູກຫຍັງ? ຮະ? ໄປມາປູກຫຍັງ ໄປເບິ່ງສວນຫຼານ. ອໍ ບໍ່ ອັນຢູ່ສວນຫັ້ນນະ ປູກຫຍັງແດ່ແລ້ວ? ປູກຫຍັງແດ່ແລ້ວ? ຂ້ອຍບໍ່ປູກຫຍັງ ຂ້ອຍຍັງຖາງປ່າ ອັນນີ້ບໍ່ທັນປູກເທື່ອ. ບໍ່ທັນປູກເທື່ອເນາະ. ແລ້ວຊິປູກຫຍັງ? ຂ້ອຍຊິປູກອັນມັນ. ມັນຕົ້ນເນາະ. ອີ່ແມ່ແມ່ນຢູ່ບ້ານນ້ຳປັງແມ່ນບໍ່? ອໍ ຂໍອະນຸຍາດຖາມ ອີ່ແມ່ເປັນຊົນເຜົ່າຫຍັງເກາະ? ຊົນເຜົ່າລາວເທິງ. ລາວເທິງ ກະມຸເນາະ. ຢູ່ບ້ານນ້ຳປັງນີ້ ສ່ວນຫຼາຍນີ້ຈະເປັນຊົນເຜົ່າຫຍັງ? ຊົນເຜົ່າຫຍັງຫຼາຍກວ່າໝູ່ແມ່? ຊົນເຜົ່າກະມຸກໍນ້ອຍ. ຊົນເຜົ່າກະມຸນ້ອຍ. ຊົນເຜົ່າອັນລາວ ລາວລຸ່ມຫຼາຍບໍ່? ກໍມີ. ອໍ ສອງເຮືອນຫັ້ນ. ແລ້ວອີ່ແມ່ນີ້ ໄດ້ຍິນອີ່ແມ່ວ່າຫາກໍມາໃໝ່ບໍ່? ອໍ ແລ້ວອີ່ແມ່ມາແຕ່ ອົບພະຍົບມາຈາກບ້ານຫຍັງ? ບ້ານເມືອງໂພນໄຊເດ້. ຫຶ? ບ້ານໂພນໄຊ? ບ້ານເມືອງໂພນໄຊ ແຂວງຫຼວງພະບາງຫັ້ນນີ້. ອໍ ໄກບໍ່ໄກ? ມາແຕ່ອັນແຂວງຫຼວງພະບາງເນາະ. ອໍ ໂດຍ. ອໍ ໂອເຄ ແມ່ໄປຜູ້ດຽວບໍ່? ພໍ່ເຖົ້າແປຍັງມາເຮົາ. ໂອເຄ ໂຊກດີເດີ ໂຊກດີປີໃໝ່ ຢູ່ດີມີແຮງເດີ ບາຍບາຍ. ຄ່ອຍໄປ ໂດຍ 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 ໂດຍ. ລູກກໍຊິກັບກ່ອນ ໄປຫຼິ້ນອັນຕາດນ້ຳປັງບຶດໜຶ່ງຊື່ໆ ເມື່ອກີ້. ອີ່ແມ່ເພິ່ນເປັນຊົນເຜົ່າກະມຸພີ່ນ້ອງເນາະ. ແຕ່ເມື່ອກີ້ນີ້ຖາມອັນສອງເອື້ອຍກັບອ້າຍຫັ້ນວ່າ ບໍ່ມີກະມຸວ່າຊັ້ນ ມີແຕ່ລາວລຸ່ມວ່າຊັ້ນເນາະ. ບາງທີສອງອ້າຍເອື້ອຍເມື່ອກີ້ກໍໜ້າຈະບໍ່ແມ່ນລາວລຸ່ມພີ່ນ້ອງເນາະ. ຕາມທີ່ບ່າວນຶກສັງເກດເບິ່ງຫັ້ນນະ ແລ້ວກະຄຳເວົ້າຂອງເພິ່ນຫັ້ນນະ ຄ້າຍໆແບບຊົນເຜົ່າກະມຸ ຫຼືວ່າຊົນເຜົ່າລາວເທິງຫັ້ນເນາະ ພີ່ນ້ອງເນາະ. ບາງທີສ່ວນຫຼາຍກໍໜ້າຈະ ສ່ວນຫຼາຍທີ່ອາໄສຢູ່ໃນບ້ານນ້ຳປັງນີ້ກໍໜ້າຈະຊົນເຜົ່າລາວເທິງຫຼາຍພີ່ນ້ອງເນາະ ກໍຄືຊົນເຜົ່າກະມຸເນາະ. ໂອເຄ ພີ່ນ້ອງເນາະ ເດີນທາງກັນຕໍ່ເນາະ. ເຫັນໃຜຢູ່ ແຄມທາງເນາະ ເຮົາເຫັນໃຜຢູ່ ເຈີໃສ່ໃຜຢູ່ທາງ ແລ້ວກະເຮົາກະທັກທາຍສະບາຍດີເນາະ ທັກທາຍສະບາຍດີເພິ່ນເນາະ ເພິ່ນກຳລັງໄປໄຮ່ໄປສວນເນາະ ຕອນນີ້ກະເວລາ 8 ໂມງ 9 ໂມງແລ້ວພີ່ນ້ອງເນາະ ແບບອັນສວນມັນຢູ່ໄກພີ່ນ້ອງເນາະ 2-3 ຫຼັກພຸ້ນແຫຼະເນາະ ມັນຢູ່ໄກເນາະ ເພິ່ນກະເລີຍໄປຮອດອັນໄຮ່ ຫຼືວ່າສວນຊ້າພີ່ນ້ອງເນາະ ຢາກຊ້າຈັກໜ້ອຍເດ້ເນາະ ໂອເຄ ເດີນທາງກັນຕໍ່ພີ່ນ້ອງ. ບ່າວນຶກເຂົ້າມາເລິກແລ້ວ ບ່າວນຶກເຫັນອັນ ໜ້າຈະເປັນບ່ອນອັນທີ່ຜູ້ຄົນຢູ່ບ້ານນ້ຳປັງນີ້ເພິ່ນເຄົາລົບບູຊາພີ່ນ້ອງເນາະ ຈະເປັນໝູ່ບ້ານທີ່ເພິ່ນເຄົາລົບບູຊາຫັ້ນນະເນາະ ບ່າວນຶກຂໍອະນຸຍາດເດີ ນີ້ພີ່ນ້ອງເນາະ ຖ່າຍບັນຍາກາດຢູ່ແຄມນີ້ເນາະ ເຂົາເຈົ້າເຮັດບຸນເຮັດງານຫຍັງກະໜ້າຈະແບບມາບູຊາກ່ອນຢູ່ນີ້ພີ່ນ້ອງເນາະ ເນາະ ບ່າວນຶກອະນຸຍາດເນາະ ມີໜຶ່ງຫຼັງ ສອງ ສາມ ສາມຫຼັງພີ່ນ້ອງເນາະ ໜ້າຈະເປັນເຮືອນບູຊາເນາະ ເປັນບ່ອນທີ່ເພິ່ນເຄົາລົບບູຊາສິ່ງສັກສິດອີ່ຫຍັງຫັ້ນນະເນາະ ທາງນີ້ກໍຈະເປັນປ່າໄມ້ບົງໝົດເນາະ ແລ້ວກໍຈະມີເສັ້ນທາງໄປໄຮ່ໄປສວນເນາະ ທາງນີ້ເນາະ ສ່ວນຫຼາຍຢູ່ນີ້ກໍເພິ່ນກໍຈະປູກມັນຕົ້ນ ຫຼືວ່າມັນສຳປະຫຼັງພີ່ນ້ອງເນາະ ເຫັນແຕ່ລະທີ່ແຕ່ລະບ່ອນແບບເພິ່ນ ແຕ່ລະໄຮ່ແຕ່ລະສວນຫັ້ນນະ ເພິ່ນອາດຈະດຸດຈະໄຖໝົດພີ່ນ້ອງເນາະ ດຽວບ່າວນຶກຈະກັບຄືນນະພີ່ນ້ອງເນາະ ບ່າວນຶກກໍມາແບບມົວໆ ພີ່ນ້ອງເນາະ ຫຼົງທາງແລ້ວບັດນີ້ ກັບທາງເກົ່າກ່ອນ. ສະບາຍດີ ບໍ່ໄປສວນບໍ່? ໄປມາແລ້ວ. ໄປມາແລ້ວ. ອໍ ເຮົາເຮັດສວນມັນຕົ້ນກວ້າງບໍ່ອ້າຍ? ບໍ່ຫຼາຍດອກ. ບໍ່ຫຼາຍ. ເອົາແຕ່ລະປີໄດ້ຈັກໂຕນຊັ້ນ? ສອງສາມໂຕນ. ສອງສາມໂຕນ. ໂອ້ ກໍໄດ້ຫຼາຍແລ້ວເດ້. ເຮັດແຕ່ສວນມັນຕົ້ນບໍ່? ເຂົ້າ. ເຂົ້າ. ອໍ ເຮັດນາບໍ່? ບໍ່ມີນາ. ບໍ່ມີນາເນາະ ມີແຕ່ເຮັດໄຮ່ ແລະ ເຮັດສວນມັນຕົ້ນເນາະ. ໂອ້ ໂດຍສວນເຮົານີ້ໄດ້ໄຖບໍ່ ຫຼືວ່າປູກແບບຕາມໄຮ່ຕາມ ໄຖເນາະ. ແພງບໍ່ອ້າຍ? ມັນແພງບໍ່ ເຂົາດຸດໃຫ້ນະ? ກໍບໍ່ແພງຫຼາຍດອກ ນະ. ລືມຊື້ຂະໜົມມາ. ບໍ່ໄດ້ເຂົ້າໂຮງຮຽນເທື່ອບໍ່? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າເທື່ອ. ຈັກປີ? ຈັກຂວບ? 3 ປີປາຍ. 3 ປີ 5 ປີ 6 ປີ ຈຶ່ງເຂົ້າ ປ.1 ອະນຸບານໜຶ່ງ. ໝານ້ອຍໜ້າຮັກແທ້. ຊື້ນຳເຂົາບໍ່ໝາ? ຢາກໄດ້ເດ້. ເທົ່າໃດໂຕໜຶ່ງ? 150,000. 150,000. ໂອ້ ແພງຢູ່. ຊື້ມາລູກ. ຄືວ່າຢູ່ບ້ານດົງຫຼວງພຸ້ນ ເຂົາຂາຍຄືວ່າໂຕໜຶ່ງນີ້ເທົ່າໃດ? ສ່ຳນີ້ແຫຼະ 60-70 ພັນກີບ. ຖືກບໍ່ນ້ອງ? ຖືກ. ຊື້ນຳເຂົາມາເມື່ອເຊົ້ານີ້ ຊື້ຢູ່ຝັ່ງໜ້າ. ອໍ ຂ້ອຍກໍເອົາເມຍຢູ່ບ້ານດົງຫຼວງ ຂ້ອຍຢູ່ໄຊຍະ. ໂອ້ຍ ມັນຊິເຈັບ. ແມວ ແມວຊີ້ເນາະ ມາແຕ່ວ່າແມວ ແມວ ນີ້ຢອກ. ນີ້ໜ້າຮັກຢູ່ເດ້ ກໍໜ້າຮັກຢູ່ເດ້ ແຕ່ບໍ່ຮູ້ຕອນໃຫຍ່ມາ. ແມວ ແມວ ມາ ຖ່າຍເອົາຮູບມາເບິ່ງກ່ອນ. ໜ້າຮັກ. ມັນມີຊື່ແລ້ວບໍ່? ເອີ ມີ. ມັນມີຊື່ເທື່ອ? ຫາຊື້ມາເມື່ອເຊົ້າ. ຊິເອີ້ນຊື່ວ່າຈັ່ງໃດ? ຫຶ? ຊື່ວ່າຈັ່ງໃດນີ້? ຫຶ? ແພນດ້າ. ມັນຄືອັນໂຕໝີ. ແພນດ້າບໍ່? ໃຫ້ເອີ້ນຊື່ໃຫ້ແພນດ້າ ແພນດ້າ. ໜ້າຮັກຢູ່ນະ. ມັນມີມັດຫຼາຍບໍ່? ອາບນ້ຳໃຫ້ມັນ. ເອີ ຂໍອະນຸຍາດຖາມເດີ ອັນເຮົາແມ່ນຊົນເຜົ່າຫຍັງ? ລາວລຸ່ມບໍ່? ລາວລຸ່ມເນາະ. ອໍ ແລ້ວຢູ່ບ້ານເຮົານີ້ມີຈັກຊົນເຜົ່າ? ຊົນເຜົ່າດຽວນີ້. ຊົນເຜົ່າດຽວ ລາວລຸ່ມ. ເອົ້າ ບໍ່ມີກຶມມຸບໍ່? ບໍ່ມີ. ບໍ່ມີເລີຍ? ເອົ້າ ເມື່ອກີ້ຄືວ່າເຫັນມີອັນແມ່ຜູ້ໜຶ່ງວ່າກຶມມຸເດ້. ເຂົາມາເອົາຜົວນີ້ຊິດອກ. ຮະ? ເຂົາມາເອົາຜົວນີ້ຊິດອກ. ຫຼືວ່າເຂົາອົບພະຍົບມາຈາກແຂວງອື່ນມາຢູ່ນີ້ບໍ່? ເຂົາມາເອົາຜົວນີ້ຜູ້ດຽວນີ້. ອໍ ເຮົາຢູ່ ເຮົາເກີດຢູ່ນີ້ແຫຼະບໍ່ ຫຼືວ່າເຮົາມາແຕ່ບ້ານອື່ນເຮົານະ? ເກີດຢູ່ນີ້ແຫຼະ. ເກີດຢູ່ນີ້ແຫຼະເນາະ. ນ້ອງຜູ້ນີ້ແມ່ນຢູ່ບ້ານ ເມື່ອກີ້ແມ່ນຢູ່ໜອງບົວແມ່ນບໍ່? ກໍເຄີຍໄປຢູ່ໜອງບົວນະ. ມີອັນພີ່ນ້ອງເມຍຢູ່ຫັ້ນເດ້ ແລ້ວກໍເລາະຖ່າຍບັນຍາກາດໃນແຕ່ລະບ້ານໄປ. ນີ້ ມີຍ່າງ ຍ່າງໄປຕະຫຼາດເລີຍນະ ເອົາເກີບເລີຍ ຕະຫຼາດ. ໂອ້ຍ ໂອ້ຍ ຮອດຕະຫຼາດບໍ່ໄດ້. ເອີ ບໍ່ທັນ ບໍ່ທັນແທ້ໃດ. ບ້ານໄດ້ສີ່ຫ້າມື້. ເຄີຍເຫັນຂ້ອຍບໍ່? ແມ່ນ ເຄີຍເຫັນ. ເຄີຍເຫັນຢູ່ໃນເຟສ ຢູ່ໃນຢູທູບບໍ່? ຢູ່ເຟສ. ຢູ່ເຟສ. ແຕ່ຕອນນີ້ບໍ່ໄດ້ລົງເຟສ ມີແຕ່ລົງອັນຢູທູບ. ອັນນີ້ສວນເຮົາບໍ່? ໄປສວນເຂົາ. ສວນເຮົາ. ສວນເຮົານະ ນ້ອຍໆ ໜ້າຮັກເນາະ ສວນໜ້າຮັກແຮງ. ໂອ້ ປູກຫຍັງໄດ້ນີ້ນະ? ຂໍອະນຸຍາດເບິ່ງ. ຜັກຫອມ ໝາກເຜັດ. ໂອ້ ຜັກບົ້ງກໍງາມແຮງນີ້. ອັນນີ້ຫາກໍປູກ ແຕ່ມັນອັນນັ້ນເດ້ ທາງນັ້ນເດ້ເນາະ ມາແບບ ເອົາແບບຢ່າງນະ ເຮັດສວນງາມໆ ພີ່ນ້ອງ. ອູ້ ຜັກຫອມລາບງາມແຮງ. ນີ້ ໝາກຫຸ່ງ ເບ້ຍໝາກຫຸ່ງເນາະ ໝາກຖົ່ວ ໝາກເຂືອຄືນ ສຸດຍອດເນາະ. ມີອັນຕູບນ້ອຍໜ້າຮັກ ໜ້າຮັກ. ອູ້ ອາກາດຮ້ອນແຮງພີ່ນ້ອງມື້ນີ້ເນາະ. ບັນຍາກາດຄືດີແຮງເນາະ ຜູ້ຄົນໃຈດີເນາະ ຍິ້ມແຍ້ມແຈ່ມໃສ ສຸດຍອດພີ່ນ້ອງເນາະ. ກະເປັນຄັ້ງແລກເນາະ ທີ່ບ່າວນຶກມາໃນໝູ່ບ້ານນີ້. ໝູ່ບ້ານ ຊື່ບ້ານນ້ຳປັງເນາະ ຂຶ້ນກັບເມືອງພຽງເນາະ ເມືອງພຽງ ແຂວງໄຊຍະບູລີເນາະ. ຈາກບ້ານນ້ຳປັງນີ້ໄປທາງຫຼວງທາງໃຫຍ່ກໍປະມານຈັກຫຼັກວະ? ປະມານ 3-4 ຫຼັກເດ້ເນາະ 3-4-5 ຫຼັກ. ຮະ? 2 ຫຼັກເຄິ່ງ. 2 ຫຼັກເຄິ່ງ ປະມານ 2 ຫຼັກເຄິ່ງພີ່ນ້ອງເນາະ ຈາກທາງໃຫຍ່ ທາງຫຼວງມາບ້ານນ້ຳປັງນີ້ເນາະ. ລຳໂພງນີ້ອ້າຍວ່າມີອັນເຜິ້ງຢູ່ນີ້ວ່າຊັ້ນ. ນີ້ ແທ້ນະ? ນີ້. ອໍ ມັນເປີດໄດ້ຢູ່ບໍ່ຊັ້ນນະ? ເປີດໄດ້. ເປີດຟັງເພງໄດ້. ປ້າ ເປັນສິ່ງທີ່ແປກທີ່ສຸດພີ່ນ້ອງເນາະ. ໂອ້ ມັນເປັນແບບເຜິ້ງໂກນເນາະ. ເອີ ເຜິ້ງໂກນເດ້ ມັນເປັນຮັງ ມັນເປັນຮັງຢູ່ແຈ້ນີ້. ນີ້ມັນມີຮັງຢູ່ນີ້ພີ່ນ້ອງ ທາງນີ້ແມ່ນບໍ່? ເອີ ຮັງຢູ່ແຈ້ ນີ້ພີ່ນ້ອງເນາະ. ມັນບໍ່ກັດບໍ່ ລຽດບໍ່? ຢ້ານຢູ່ພີ່ນ້ອງເນາະ. ໃຫ້ FC ເບິ່ງເນາະ ສິ່ງທີ່ແປກທີ່ສຸດເນາະ. ກໍບໍ່ໄດ້ອັນນັ້ນເດ້ ຕູ້ນີ້ກໍ ລຳໂພງນີ້ກໍຍັງຟັງໄດ້ຢູ່ ປົກກະຕິແມ່ນບໍ່ອ້າຍ? ສຸດຍອດ ສຸດຍອດ. ມັນເຮັດຢູ່ນີ້ດົນແລ້ວບໍ່ອ້າຍ? ໄດ້ຈັກເດືອນແລ້ວ? ເດືອນປາຍ. ເດືອນປາຍແລ້ວເນາະ ຍັງບໍ່ທັນມີອັນນັ້ນເທື່ອຕິ ມັນບໍ່ທັນມີອັນຈັ່ງໃດ ນ້ຳມັນລູກໜ້ອຍຫັ້ນ. ລຳໂພງ ອັນນ້ອຍນີ້ເດ້ ອັນນ້ອຍນີ້ກໍຟັງໄດ້ບໍ່? ອັນນ້ອຍຟັງໄດ້. ຟັງໄດ້ເນາະ. ສຸດຍອດ ສຸດຍອດພີ່ນ້ອງເນາະ. ໂອ້ ແບບເປັນອັນລຳໂພງພິເສດເລີຍພີ່ນ້ອງ. ເພິ່ງມາເຮັດອັນຮັງຢູ່ນີ້ເດ້. ມັນບໍ່ເຄີຍດຽດບໍ່? ດຽດວ່າ. ເຄີຍດຽດອາຍຢູ່. ເຄີຍວ່າ ນະ ຊຸດໜຶ່ງ ແກ່ເສື້ອເອົາມາແລ້ວ ມັນໄປເຕີມດອກໄຟນະ ແກ່ເສື້ອເອົາມາແລ້ວ ມັນລິບເຂົາ ປາດຖືກນີ້. ຕອນທຳອິດຊື່ໆເດ້ ຕອນນີ້ມັນນັ້ນລະບໍ່? ຮະ? ຕອນນີ້ມັນຄືວ່ານັ້ນລະບໍ່? ດຶງ ເປັນນັ້ນແຫຼະ ເປັນນາງໄດ້ແຫຼະ. ນີ້ນາງຂາວໆ. ເປັນນາງແລ້ວ ຕື່ມ 2 ເດືອນໄດ້ກິນແລ້ວບໍ່? ເຮົາເຮັດຈັ່ງຊີ້ ໂດດໆ ເຮົາເອົານີ້ ມັນຊິໜີບໍ່ ຫຼືວ່າມັນຍັງຢູ່ນີ້ບໍ່? ໜີ ໜີເນາະ. ຄັນເຮົາກັບມາຕື່ມ ກັບມາຕື່ມ. ຄັນເຮົາບໍ່ໄຟຈູດມັນໜີມາ ກັບມາ. ປີໜຶ່ງແປງໃສ່ປະຕູ. ລຳໂພງ ຮະ? ປີໜຶ່ງມັນແປງໃສ່ປະຕູນີ້. ແປງໃສ່ປະຕູນີ້. ເອີ. ອໍ ດຽວບ່າວນຶກກະຊິເດີນທາງຕໍ່ພີ່ນ້ອງເນາະ ບໍ່ຮູ້ວ່າຊິໄປໝູ່ບ້ານໃດເນາະ ໃຫ້ທຸກຄົນຕິດຕາມໄປຍາວໆເນາະ. ໂອເຄ ເອົາ ສຳລັບຄລິບນີ້ກໍບ່າວນຶກກໍຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ຖ້າໃຜເກີດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກທຳຄລິບອີກຕໍ່ໆໄປພີ່ນ້ອງເນາະ. ສະບາຍດີ ບາຍບາຍ.